ມາ ສະບາຍດີ ສະບາຍດີນ້ອງຊາວ PCP ລາວເບິດທຸກຄົນເນາະ. ມື້ນີ້ຊິມາຄລິບຣີວິວເນາະ ຊຸດເຟຣມຂາແຍກຂອງ Top A ເດີ. ລູກຄ້າຫຼາຍຄົນຖາມມາວ່າ ແຕ່ລະລຸ້ນ ແຕ່ລະລຸ້ນຮ້ານເຮົາຂາຍແຍກບໍ່ເນາະ? ຮ້ານເຮົາຂາຍແຍກເດີ ນອກຈາກຝັກຕໍແລ້ວກໍຍັງມີລຸ້ນອື່ນໆເນາະ ຂາຍແຍກເນາະ ມີແຕ່ຊຸດເຟຣມເຮົາກໍຂາຍແຍກເດີ. ໂຕນີ້ 4,500,000 ເດີ ໄດ້ຄົບຊຸດຕາມຮູບໂຕນີ້ເລີຍເນາະ. ໂຕນີ້ເປັນງານໄຊງ່ອນແທ້ເດີ ນີ້ເນາະ ໂຕນີ້ເປັນງານໄຊງ່ອນແທ້ ເປັນ Top A ເດີ. ຄລິບມືເປັນຢາງ ຫຼືວ່າເປັນໄມ້ ເຮົາໄລ່ລາຄາດຽວກັນໃຫ້ເບິດເນາະ ໄລ່ລາຄາດຽວກັນໃຫ້ເບິດເນາະ. ໂຕນີ້ເປັນທ້າຍກົມເດີ ໂຕນີ້ຂໍ້ດີຂອງມັນຈະແໜ້ນໜາກວ່າໂຕທີ່ທ້າຍຂອງ Tactical ເນາະ ທີ່ມັນຮູດເຂົ້າຮູດອອກໄດ້ເນາະ ພັບໄດ້ເນາະ. ໂຕນີ້ກໍພັບໄດ້ຄືກັນ ຕ່າງແຕ່ວ່າຮູດເຂົ້າຮູດອອກບໍ່ໄດ້ຊື່ໆເນາະ. ໂຕນີ້ເນາະ ຖືວ່າເຫັນບໍ່? ນ້ອຍກະທັດຮັດເນາະ ສະດວກສະບາຍເນາະ. ໂຕນີ້ຈະແໜ້ນໜາເດີ. ຂໍ້ເສຍກໍຄື ຂໍ້ດີຂໍ້ເສຍມັນກໍຕ່າງກັນ ກໍຄືໂຕມັນບໍ່ມີໂຕຮູດເຂົ້າຮູດອອກໄດ້ຊື່ໆເນາະ. ສ່ວນການໃຊ້ງານອີ່ຫຍັງຕ່າງໆ ກໍແບບລຸ້ນອື່ນຫັ້ນແຫຼະເນາະ ຍ່າງຂ້າງເນາະ ມີລັອກໄກເນາະ. ໂຕນີ້ເປັນ ບໍ່ມີລົດຄອນເດີ. ຖ້າອ້າຍນ້ອງຄົນໃດຊ່າງສັງເກດ ຈະສັງເກດເຫັນເນາະ ປືນລຸ້ນທີ່ບໍ່ມີລັອກ ບໍ່ມີລົດຄອນເນາະ ຈະມີລັອກໂມ້ເນາະ. ຖ້າມີລັອກໂມ້ແລ້ວມັນຈະບໍ່ມີລົດຄອນເນາະ. ອ້າຍນ້ອງສັງເກດເບິ່ງ ຈຳພວກ Tactical ບໍ່ ຫຼືວ່າ K2 K2 ຫຼືວ່າ M4 ເນາະ. ຈຳພວກທີ່ມີລັອກໂມ້ນີ້ເນາະ ຈະບໍ່ມີລົດຄອນເດີ. ຝາກອ້າຍນ້ອງກົດຕິດຕາມຊ່ອງ YouTube ເນາະ ຊ່ອງ YouTube ຂອງເຮົາມີສອງຊ່ອງເດີ. ມີຊ່ອງລູກເຕົ້າ BKK ແລ້ວກະອັນນີ້ຊ່ອງນີ້ເນາະ ທີ່ເອົາລົງນີ້ນີ້ເນາະ. ໂຕນີ້ເປັນງານຂອງໄຊງ່ອນແທ້ເດີ ໄຊງ່ອນແທ້ເນາະ. ໂຕນີ້ສະເພາະກິບໄມ້ເນາະ ອ້າຍນ້ອງຄົນໃດຊິເອົາເປັນກິບມື ເປັນກິບໄມ້ກໍໄດ້ເນາະ ຫຼືວ່າເປັນກິບຢາງກໍໄດ້ເນາະ ເຮົາຈະໄລ່ລາຄາດຽວກັນໃຫ້ເນາະ. ອ້າຍນ້ອງເບິ່ງບໍດີ້ເນາະ ການອອກແບບໂມເດວ ໂຕນີ້ຖືວ່າສັ້ນກະທັດຮັດເນາະ ສັ້ນກະທັດຮັດນ້ອຍ ພົກພາງ່າຍສະດວກສະບາຍເນາະ. ຂຶ້ນພູ ສາຍລ່າຂຶ້ນພູບໍ່ເຂົ້າປ່ານີ້ ໃຊ້ໂຕນີ້ຖືວ່າເໝາະສົມທີ່ສຸດເນາະ. ໂຕນີ້ລາຄາ 4,500,000 ເດີ 4,500,000 ໄດ້ຕາມນີ້ເລີຍເນາະ ຕາມນີ້ເລີຍ ມີໂມ້ໃຫ້ພ້ອມ ແລ້ວກະມີທ້າຍມີໃຫ້ພ້ອມເນາະ ມີກິບມືໃຫ້ພ້ອມເນາະ 4,500,000 ໄດ້ລາຄານີ້ເລີຍເນາະ. ແລ້ວກະນອກຈາກ Top A ເນາະ ນອກຈາກ Top A ແລ້ວ ລຸ້ນຮ້ານເຮົາຍັງມີ K2 M4 ເນາະ M4 ແລ້ວກະ Tactical ແລ້ວກະ M3 ຈະມີແຕ່ຕໍ່ນີ້ເນາະ ໂຕນີ້ເນາະ. ໂຕນີ້ອອກແບບເນາະ ຂຶ້ນໂຄງສ້າງໃຫ້ອ້າຍນ້ອງເບິ່ງເລີຍເນາະ. ໂຕນີ້ເປັນຖັງອາລູ ໂຕນີ້ລາຄາ 14 ລ້ານຖ້ວນເດີ ໂຕນີ້ເດີ. ເກັບສຽງເປັນອາແດັບເຕີຢູ່ທາງປາຍເລີຍເນາະ ເກັບສຽງໂຕນີ້ເນາະ. ອ້າຍນ້ອງຄົນໃດສົນໃຈຕິດຕໍ່ມາທີ່ເບີໂທ ດຽວເຮົາຊິຝາກໄວ້ດ້ານເທິງໜ້າຈໍເດີ. ກົດຕິດຕາມໃຫ້ແດ່ເດີ ຝາກກົດຕິດຕາມຊ່ອງ YouTube ເດີ ເພື່ອເຮົາຈະໄດ້ເຫັນຄລິບຕໍ່ໆໄປຂອງເຮົາວ່າ ທ້າຍເດືອນນີ້ເນາະ ເຮົາຈະມາຫຼິ້ນເກມເນາະ ແຈກລຳໃຫ້ອ້າຍນ້ອງ ຜູ້ໃດໂຊກດີກໍໄດ້ຮັບເຄື່ອງໄປ. ຂໍຂອບໃຈ.